ສະບາຍດີທຸກຄົນ, ມື້ນີ້ຂ້ອຍກະຊິພາທຸກຄົນໄປເບິ່ງເຊເວັ່ນອີເລເວັ່ນເນາະ, ເຊິ່ງເປັນສາຂາທຳອິດໃນສະຫວັນນະເຂດເຮົາເນາະ, ແຕ່ວ່າບໍ່ໄດ້ຢູ່ໃນຕົວເມືອງສະຫວັນນະເຂດເດີ. ເຊເວັ່ນໂຕນີ້ຈະຢູ່ທີ່ສາມແຍກເຊໂນເນາະ ຫຼືວ່າເອີ້ນອີກຢ່າງໜຶ່ງວ່າສາມຫຼ່ຽມເຊໂນ. ເຊິ່ງເຂົ້າມາພາຍໃນນີ້ກໍຈະມີຮ້ານຄ້າຫຼາກຫຼາຍເນາະ. ທາງໜ້ານີ້ກໍຈະເປັນຮ້ານຂາຍປີ້ງໄກ່ທີ່ຂຶ້ນຊື່ລືນາມວ່າເຊໂນເຮົາຂາຍປີ້ງໄກ່ໂດ່ງດັງເນາະ. ນີ້ກໍຈະມີຮ້ານເລັກຮ້ານນ້ອຍ, ຊ່ວງນີ້ກໍເຂົາເຈົ້າດຳນາ ກັບບາງຄົນກໍໄປດຳນາເນາະ. ແລະ ທາງດ້ານໜ້ານີ້ກໍຈະເປັນປ້ຳນ້ຳມັນ ປຕທ ເນາະ, ເຊິ່ງເປັນແຫ່ງທີສອງໃນເຊໂນຂອງພວກເຮົາເນາະ. ນີ້ກໍຈະມີສາມແຍກ ສີ່ແຍກ ຢູ່ນີ້ເປັນສາມຫຼ່ຽມນະເດີ, ເພິ່ນສ້າງຂຶ້ນໃໝ່ໂຕນີ້ເນາະ. ນີ້ຢູ່ໃນ ປຕທ ນີ້ກໍຈະມີທາງອາເມຊອນ ປ້ຳນ້ຳມັນອາເມຊອນ ແລະກໍຈະມີ ໂຕນີ້ຈະພີກສຸດກໍຄືເຊເວັ່ນອີເລເວັ່ນເນາະ. ເພາະວ່າຢູ່ເຊໂນເຮົາກໍມີປ້ຳ ປຕທ ສອງປ້ຳເນາະ, ຄືປ້ຳທີໜຶ່ງລະແມ່ນທາງຂຶ້ນໄປທາງຕິດກັບສາຍທາງເລກ 9 ເນາະ ຈະຂຶ້ນໄປເຊໂປນ ຫຼືວ່າຈະລົງໄປຫຼັກ 35 ນີ້. ແຕ່ວ່າໂຕນັ້ນມີແຕ່ເຈັຟຟີກັບອາເມຊອນ, ແຕ່ວ່າໂຕນີ້ເພິ່ນສ້າງຂຶ້ນມາແບບອະລັງການງານສ້າງຍິ່ງໃຫຍ່ແຮງເນາະ. ຕອນນີ້ກະການກໍ່ສ້າງກະກຳລັງເດີນທາງໄປ ກຳລັງຄຶກຄື້ນ ກຳລັງສ້າງບໍ່ສຳເລັດປານໃດເນາະ, ກໍຄືໄດ້ແລ້ວປະມານ 70%. ເຊິ່ງຕົງໄປທາງນີ້ກໍເສັ້ນທາງອອກລົງໄປສະຫວັນນະເຂດເນາະ, ແລ້ວກໍເຮົາຈະພົບກັບວົງວຽນອີກວົງວຽນໜຶ່ງ. ໂຕນີ້ຈະລົງໄປສະຫວັນແລ້ວເດີ. ເພື່ອຄວາມຄົມຊັດເນາະ ຂ້ອຍຈະມາຖ່າຍເບື້ອງນີ້ອີກເນາະ. ເສັ້ນທາງຈຸດນີ້ເປັນເສັ້ນທາງເລກທີ 9 ເດີ ເຊິ່ງເປັນທາງເບື້ອງຂ້າງຂອງສາມຫຼ່ຽມເຊໂນນີ້ເນາະ. ນີ້ ຖ່າຍຈາກມຸມນີ້ ເສັ້ນທາງຕົວທີ່ເຫັນນີ້ເນາະ ຕົງຂຶ້ນໄປກໍຈະໄປເຊໂປນ ຫຼືວ່າຊາຍແດນລາວຫວຽດນາມນັ້ນເອງ. ເຊິ່ງຢູ່ທີ່ສາມຫຼ່ຽມເຊໂນນີ້ເນາະ ກໍຈະມີ ຕາມທີ່ສັງເກດເບິ່ງກໍຈະມີພວກທີ່ພັກເນາະ ຈະເປັນໂຮງແຮມ ອາດຈະເປັນໂຮງແຮມບໍ ຫຼືວ່າຄິວລົດເນາະ ສະເຕຊັນບັສ ບັສສະເຕຊັນນີ້ ຫຼືວ່າຄົນທີ່ຈະເດີນທາງມາຈາກວຽງຈັນນີ້ກໍສາມາດ ສົມມຸດວ່າເຮົາຈະລົງມາ ສົມມຸດນັ່ງລົດມາເນາະ ຮອດເຊໂນ ຮອດເຊໂນ ເຮົາຈະພັກຢູ່ເຊໂນກໍໄດ້ເນາະ ຫຼືວ່າລົດຄອບຄົວນີ້ເນາະ ຂີ່ລົງມາກໍແວ່ກິນເຂົ້າ ຫຼືວ່າຈະພັກທີ່ນີ້ກໍໄດ້ ເພາະມັນຄົບວົງຈອນເລີຍເນາະ. ນີ້ຂີ່ເຂົ້າມາກໍຈະ ທາງໜ້ານີ້ກໍຈະເປັນໝ່ອງພັກ ຫຼືວ່າທ່າລົດເມເນາະ. ເຊິ່ງຂ້ອຍເອງກໍຈະຂີ່ອອກມາທາງດ້ານນີ້ ເຊິ່ງທາງໜ້ານີ້ກໍຈະເຫັນເພີເຈີ ນີ້ກໍເປັນຕະຫຼາດເຊໂນເດີ ຕະຫຼາດເຊໂນຄົບວົງຈອນເນາະ. ເຊິ່ງຢູ່ນີ້ກໍຄ່ອນຂ້າງຈະຄຶກຄັກເນາະ ເສດຖະກິດ ເພາະວ່າມັນຄົບວົງຈອນເພື່ອນໆ ອີກທັງເປັນທາງຜ່ານຂອງແຕ່ລະ ຈະໄປພາກເໜືອ ພາກກາງ ພາກໃຕ້ ຈະແມ່ນຜ່ານຈຸດນີ້ເນາະ. ນີ້ຄືສາມແຍກທີ່ຈະລ້ຽວຂວາໄປ ຂຶ້ນໄປວຽງຈັນເນາະ ຕົງລົງໄປກໍຄືໄປທາງສະຫວັນນະເຂດ.